ເປີດບັ້ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແມ່ນໄດ້ມີການດຳເນີນຂຶ້ນຢ່າງເປັນທາງການໃນຕອນເຊົ້າມື້ນີ້ ວັນທີ 20 ຕຸລາ ປີ 2025 ນີ້ ຢູ່ທີ່ສະໂມສອນຂອງເມືອງສອງຄອນ ແຂວງສະຫວັນນະເຂດ ໂດຍໄດ້ຮັບກຽດເຂົ້າຮ່ວມຈາກທ່ານ ຄຳພັນ ອິນທະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສອງຄອນ ແລະ ກໍມີບັນດາທ່ານຫົວໜ້າຄະນະຊີ້ນຳຂັ້ນເມືອງ ພ້ອມດ້ວຍຄະນະຮັບຜິດຊອບນັກກວດກາ, ນັກເດີນສຳຫຼວດທີ່ໄດ້ຮັບການແຕ່ງຕັ້ງໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ທີ່ມາຈາກສຳນັກງານຫ້ອງການອ້ອມຂ້າງເມືອງ, ກຳລັງ ປກຊ ປກສ, ຮາກຖານກຸ່ມບ້ານ ແລະ ບ້ານໃນຕົວເມືອງສອງຄອນໄດ້ເຂົ້າຮ່ວມຢ່າງພ້ອມພຽງ. ແລະ ໃນການເປີດບັ້ນດຳເນີນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໃນຊຸດນີ້ ທາງເມືອງສອງຄອນແມ່ນຈະໄດ້ພ້ອມກັນຈັດຕັ້ງປະຕິບັດການສຳຫຼວດໃຫຍ່ພາກສະໜາມ ຄືກັນກັບບັນດາເມືອງອື່ນໆໃນຂອບເຂດທົ່ວປະເທດ ກໍຄືໄດ້ມີການເກັບກຳຂໍ້ມູນຄົວເຮືອນສ່ວນບຸກຄົນ ແລະ ຄົວເຮືອນລວມໝູ່ ໂດຍທຳອິດແມ່ນຈະເລີ່ມຈາກການຝຶກອົບຮົມໃຫ້ແກ່ນັກເດີນສຳຫຼວດເກືອບ 200 ກວ່າຄົນ ທີ່ໄດ້ຮັບການແຕ່ງຕັ້ງຢູ່ພາຍໃນເມືອງສອງຄອນ ໃຫ້ສຳເລັດໃນໄລຍະ 10 ວັນກ່ອນລົງເກັບກຳຂໍ້ມູນພາກສະໜາມ ໃນລະຫວ່າງທ້າຍເດືອນຕຸລາຫາເດືອນພະຈິກ ປີ 2025 ຈຶ່ງຈະສຳເລັດຕາມແຜນການທີ່ວາງໄວ້. ແລະ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ນີ້ ເປັນບັ້ນທີ່ມີຄວາມໝາຍຄວາມສຳຄັນໃນການເກັບກຳ ແລະ ສະໜອງຂໍ້ມູນທີ່ຖືກຕ້ອງຊັດເຈນ ແລະ ກວ້າງຂວາງ ໃຫ້ແກ່ຂະບວນການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ ກໍຄືການຕິດຕາມ ແລະ ການປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ກໍມີຄວາມຈຳເປັນທີ່ສຸດຕໍ່ຂໍ້ມູນສະຖິຕິການປ່ຽນແປງຂອງພົນລະເມືອງລາວໃນປັດຈຸບັນ ກໍຄືໃນອະນາຄົດ ເພາະມັນພົວພັນເຊິ່ງກັນແລະກັນຢ່າງສະໜິດແໜ້ນກັບຄຸນລັກສະນະຂອງພົນລະເມືອງ ເຊັ່ນ ອັດຕາການຕາຍ, ການຈະເລີນພັນ, ການມີວຽກເຮັດງານທຳ, ການໂຍກຍ້າຍ, ການເຂົ້າເຖິງການບໍລິການທາງດ້ານການສຶກສາ ແລະ ສາທາລະນະສຸກ, ຄຸນນະພາບຂອງທີ່ຢູ່ອາໄສ, ເຊິ່ງເງື່ອນໄຂເຫຼົ່ານີ້ລ້ວນແລ້ວແຕ່ເປັນປັດໄຈອັນສຳຄັນທີ່ສົ່ງຜົນຕໍ່ການປ່ຽນແປງໂຄງປະກອບຂອງພົນລະເມືອງ, ຕໍ່ການຂະຫຍາຍກາລະໂອກາດໃຫ້ແກ່ການແກ້ໄຂຄວາມທຸກຍາກ, ສ້າງຄວາມສົມດຸນຂອງຕະຫຼາດແຮງງານ, ການພັດທະນາຊັບພະຍາກອນມະນຸດ ແລະ ການພັດທະນານະວັດຕະກຳເຕັກໂນໂລຊີ, ຄວາມໜາແໜ້ນຂອງພົນລະເມືອງທີ່ເພີ່ມຂຶ້ນ, ການບົ່ງບອກເຖິງຄວາມສຳຄັນຂອງການພັດທະນາຕົວເມືອງ ແລະ ສ້າງເງື່ອນໄຂການສະໜອງການບໍລິການໂຄງລ່າງພື້ນຖານຂອງລັດຖະບານໃຫ້ໄດ້ຢ່າງມີປະສິດທິຜົນ. ເຊິ່ງໃນໂອກາດນີ້ ທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ກໍຍັງຮຽກຮ້ອງມາຍັງນັກກວດກາ ແລະ ນັກເດີນສຳຫຼວດທີ່ໄດ້ຮັບການແຕ່ງຕັ້ງ, ລວມເຖິງພີ່ນ້ອງພໍ່ແມ່ປະຊາຊົນບັນດາເຜົ່າ ຢູ່ພາຍໃນເມືອງສອງຄອນ ແຂວງສະຫວັນນະເຂດ ໃນໄລຍະທີ່ຈະໄດ້ມີການດຳເນີນການສຳຫຼວດນີ້ ຈົ່ງໃຫ້ການສະໜັບສະໜູນ, ໃຫ້ການຮ່ວມມືຢ່າງຈິງໃຈ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສຳຫຼວດໃນຄັ້ງນີ້, ພ້ອມກັນໃຫ້ຄວາມສະດວກ, ໃຫ້ຄວາມຮ່ວມມື ແລະ ສ້າງເງື່ອນໄຂທີ່ເອື້ອອຳນວຍ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນບັ້ນດຳເນີນການສຳຫຼວດໃນຄັ້ງນີ້ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ ແລະ ຮັບປະກັນໄດ້ຄວາມສະຫງົບ, ຄວາມປອດໄພ 100 ສ່ວນຮ້ອຍ ຕະຫຼອດໄລຍະການດຳເນີນການສຳຫຼວດໃນປີ 2025 ໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້.